າໄສບຸນກັບບາບຕິດໂຕເຮົາໄປ. ຄຳວ່າຕົນໃນທີ່ນີ້ຄືບຸນກຸສົນຕິດໂຕເຮົາໄປ. ແຕ່ວ່າການມີສັດທາ, ການມີສິນ, ການມີຈາຄະ ທີ່ສຳຄັນຕ້ອງອາໄສຕົວເອງນັ້ນແຫຼະເປັນຫຼັກ. ຜູ້ອື່ນຄືຄູບາອາຈານຈະແນະນຳໃຫ້ມີສັດທາ, ແນະນຳໃຫ້ມີສິນ, ແນະນຳໃຫ້ມີການໃຫ້ທານ, ແຕ່ຖ້າໂຕເຮົາບໍ່ເອົາໃຈໃສ່, ບໍ່ເຮັດ, ບໍ່ທຳແລ້ວ, ແລ້ວໃຜຊິເຮັດໃຫ້ລະ? ກໍຕ້ອງໄດ້ອາໄສຕົວເອງ ເປັນທີ່ເພິ່ງຂອງຕົວເອງ. ແລະ ກ່ອນເພິ່ນຈະເປັນພະສຳມາສຳພຸດທະເຈົ້າ, ເພິ່ນກໍເປັນຄົນທຳມະດານັ້ນແຫຼະ, ເປັນຜູ້ຄົນທຳມະດາທົ່ວໄປ. ແຕ່ວ່າຈິດໃຈຂອງເພິ່ນເຫັນສັດໂລກຫຼາຍ ແລະກະຕົກທຸກໄດ້ຍາກ ຄືຈັ່ງເຮົາເຫັນນີ້ແຫຼະ. ຕ້ອງທົນກັບຄວາມໜາວ, ທົນກັບຄວາມຮ້ອນ, ທົນກັບສິ່ງອັນຕະລາຍຕ່າງໆ, ຈັກຮູບ, ຈັກສຽງ, ຈັກກິ່ນ, ຈັກລົດ ແມ່ນບໍ່? ຈັກຖືກກະທົບກະແທກ, ຈັກຖືກດ່າວ່າຮ້າຍ, ຖືກທຸບຖືກຕີ, ບາງທີກໍຖືກທໍລະມານ. ເມື່ອເຫັນແລ້ວເກີດຄວາມສະຫຼົດສັງເວດວ່າ ໂອ້ ການໄດ້ເກີດມາເປັນມະນຸດມະນາ, ເກີດມາເປັນຄົນນີ້ນັບຊາດບໍ່ໄດ້ແລ້ວ. ແລ້ວຜູ້ຄົນຍັງບໍ່ສະແຫວງທາງທີ່ຈະພົ້ນທຸກ, ບໍ່ສະແຫວງຫົນທາງທີ່ຈະເຮັດໃຫ້ຕົວເອງນີ້ພົ້ນທຸກເລີຍ. ມີແຕ່ສັ່ງສົມເອົາ, ສັ່ງສົມເອົາ, ຢາກເປັນໃຫຍ່, ຢາກມີຍົດຖາບັນດາສັກ ແບບນີ້ນະ. ແລ້ວເພື່ອທີ່ຈະຂົ່ມຜູ້ອື່ນ, ເພື່ອທີ່ຈະດູໝິ່ນດູຖູກ, ທຳຮ້າຍຢຽດຫຍາມຜູ້ອື່ນ, ຜູ້ທີ່ຍົດຖາບັນດາສັກນ້ອຍກວ່າເຮົາ, ຕ່ຳກວ່າເຮົາ, ຄວາມຮູ້ປັນຍານ້ອຍກວ່າເຮົາ, ແບບນີ້. ຄົນສ່ວນຫຼາຍແມ່ນສັ່ງສົມແບບນີ້. ແຕ່ວ່າຈິດໃຈຂອງພະໂພທິສັດເພິ່ນບໍ່ສັ່ງສົມແບບນັ້ນ. ສັ່ງສົມສະຕິ, ສັ່ງສົມປັນຍາ, ສັ່ງສົມຄວາມຮູ້, ສັ່ງສົມຍົດຖາບັນດາສັກຕ່າງໆ ເພື່ອທີ່ຈະໃຫ້ສັດໄດ້ມີຄວາມສຸກນຳ. ຕ່າງກັນບໍ່? ຕ່າງເນາະ. ເພິ່ນມີຍົດຖາບັນດາສັກແລ້ວເຮັດຫຍັງລະ? ແຈກຢາຍ. ໄດ້ເປັນຜູ້ໃຫຍ່, ໄດ້ເປັນພະລາຊາແລ້ວ ສາມາດທີ່ຈະສະຫຼະຊັບສົມບັດໃຫ້ແກ່ຜູ້ຄົນທັງຫຼາຍທີ່ຕ້ອງການຂໍ. ຂໍພຽງແຕ່ຮັກສາສິນ, ຢູ່ໃນສິນກິນໃນທຳແລ້ວ ຂາດເຫຼືອສິ່ງໃດໃຫ້ມາເອົາ, ແຈກຢາຍບໍ່ອັ້ນ ທຸກມື້ອີກ. ທີ່ເຮົາໄດ້ຟັງເພິ່ນຕັ້ງໂຮງທານຢູ່ຫຼາຍແຫ່ງແມ່ນບໍ່? ຫົກແຫ່ງກໍມີບໍ່? ເພື່ອທີ່ຈະແຈກຢາຍແບບນີ້ ຈົນຕະຫຼອດສັ່ງສົມບາລະມີນະ. ສະເພາະເພິ່ນຄິດໃນໃຈຂອງເພິ່ນ ເຈັດອະສົງໄຂເນາະ, ຄິດຊື່ໆ ອາດຕະມາຈຶ່ງຈື່ເຈັດອະສົງໄຂ ແລ້ວເວົ້າອອກໄປເກົ້າອະສົງໄຂ ແລ້ວຖືກພະຍາກອນວ່າເຈົ້າຈະໄດ້ເປັນພະພຸດທະເຈົ້າໃນອະນາຄົດ, ຊື່ວ່ານັ້ນ, ຊື່ຕົວເອງແບບນີ້ ແລ້ວກໍຊື່ພໍ່ຊື່ແມ່ ແລ້ວກໍຊື່ສະຖານທີ່ຕ່າງໆ ຖືກພະຍາກອນວ່າໄດ້ເປັນພະພຸດທະເຈົ້າແນ່ ສີ່ອະສົງໄຂ. ສະເພາະປັນຍາທິກະ. ສັດທາທິກະໄດ້ສະ ແປດອະສົງໄຂ. ສ່ວນວິລິຍະທິກະ 16 ອະສົງໄຂ. ແມ່ອອກຄິດວ່າຫຼາຍບໍ່? ພະພຸດທະເຈົ້າທີ່ຈະມາອັນອຸບັດໃນອະນາຄົດນີ້ນະ ຊື່ວ່າພະສີອະລິຍະເມດໄຕນີ້ ເພິ່ນສັ່ງສົມບາລະມີ ຖືກພະຍາກອນແລ້ວ 16 ອະສົງໄຂ ເອີ້ນວ່າວິລິຍະທິກະ. ແມ່ອອກຄິດວ່າຫຼາຍບໍ່? ແຕ່ເພິ່ນກໍສາມາດທີ່ຈະສຳເລັດແລ້ວ ເປັນພະພຸດທະເຈົ້າແລ້ວໃນອະນາຄົດ. ແຕ່ວ່າຜູ້ທີ່ບໍ່ມີຄວາມປາດຖະໜາເລີຍນະ ດົນບໍ່ວັນນີ້? ບໍ່ມີທີ່ສຸດເລີຍ. ເພາະສະນັ້ນ ເຮົາມາຢູ່ໃນສະຖານທີ່ນີ້ ຢ່າລືມຄຳວ່າປາດຖະໜາໃຫ້ຕົວເອງພົ້ນທຸກ, ເກີດໃນປະເທດອັນສົມຄວນເປັນສຳມາທິດຖິ. ຍັງເວົ້າບໍ່ແລ້ວເນາະ, ມື້ວານນີ້ທີ່ຄູບາເຂົ້າໄປໃນບ້ານກໍເພື່ອທີ່ຈະເບິ່ງສະຖານທີ່ວ່າເໝາະສົມບໍ່ ເພື່ອທີ່ຈະຂໍນິມົນເອົາພະອາຈານ ແລ້ວກໍພ້ອມດ້ວຍຄະນະສົງ ແລ້ວກໍຍາດໂຍມທີ່ມາຈາລິກນຳກັນ ໃຫ້ໄດ້ເຂົ້າໄປເບິ່ງ.